າຍດີເນາະ, ມື້ນີ້ຂ້າພະເຈົ້າຈະມາພາແກ້ແບບຝຶກຫັດຂໍ້ທີ 5 ເນາະ, ວິຊາທຳມະສາດ ຊັ້ນ ມ.4 ບົດທີ 13 ຂໍ້ທີ 5 ເນາະ. ເຮົາມາອ່ານນຳກັນເລີຍ. ເຄື່ອງຕ້ານໄຟຟ້າສີ່ອັນ, ແຕ່ລະອັນມີຄວາມຕ້ານ 10 ໂອມເທົ່າກັນໝົດ, ຈະຕ້ອງນຳພວກມັນມາຕໍ່ກັນແນວໃດ ຈຶ່ງຈະໄດ້ຄວາມຕ້ານລວມ 2.5 ໂອມ ແລະ 25 ໂອມເນາະ. ອັນນີ້ເຮົາມາວາງໃສ່ເຈ້ຍເນາະ. ຂຽນໃສ່ ບົດຝຶກຫັດທຳມະສາດ ບົດທີ 13 ຂໍ້ 5. ເຮົາໃຫ້ຮູ້ເນາະ R1 ເທົ່າ R2 ເທົ່າ R3 ເທົ່າ R4 ເທົ່າກັບ 10 ໂອມເນາະ. ຄຳຖາມກໍຄື ຈະເອົາມາຕໍ່ກັນແບບໃດ ໃຫ້ໄດ້ ອັນທີໜຶ່ງເນາະ, ອັນທີໜຶ່ງນີ້ແມ່ນ 2.5 ໂອມເນາະ, ອັນທີສອງນີ້ແມ່ນເທົ່າກັບ 25 ໂອມເນາະ. ອັນທີໜຶ່ງນີ້ເນາະ ເຮົາເອົາຄວາມຕ້ານສີ່ອັນນັ້ນມາຕໍ່ລຽນກັນໝົດເລີຍເນາະ, ຈະໄດ້ສູດ ຕໍ່ລຽນກັນໝົດເນາະ, ຈະໄດ້ສູດຄວາມຕ້ານ ໜຶ່ງສ່ວນ R ໜຶ່ງສ່ວນ R ໜຶ່ງ ສອງ ສາມ ສີ່ ເທົ່າກັບ R ໜຶ່ງສ່ວນ R ໜຶ່ງສ່ວນ R ໜຶ່ງ ແລ້ວກະໜຶ່ງ ບວກເດີ ໜຶ່ງສ່ວນ R ສອງ ບວກໃຫ້ໜຶ່ງສ່ວນ R ສາມ ບວກໃຫ້ໜຶ່ງສ່ວນ R ສີ່ເນາະ. ເວລານີ້ເຮົາເບິ່ງພູດມັນບໍ່ຄືກັນ, ເຮົາຕ້ອງຂຶ້ນພູດຮ່ວມໃສ່ໃຫ້ມັນໄດ້ພູດຮ່ວມຄືກັນເນາະ. ເວລານີ້ເຮົາມາຂຶ້ນພູດຮ່ວມໃສ່, ເຮົາຕ້ອງເອົາພູດຮ່ວມຕົວນີ້ຂຶ້ນມາໃສ່ນີ້, ພູດຮ່ວມຕົວນີ້ຂຶ້ນມາໃສ່ນີ້ເນາະ. ເອົາອັນທີໜຶ່ງກ່ອນ, ເຮົາຄູນຕົວນີ້ເຂົ້າມານີ້ໄດ້ R ສອງ, ຄູນຕົວນີ້ເຂົ້າມານີ້ໄປໄດ້ R ສາມ, ຄູນຕົວນີ້ເຂົ້າມານີ້ໄດ້ R ສີ່ ສ່ວນໃຫ້ R ໜຶ່ງ, ນອກຈາກຄູນຕົວເທິງແລ້ວ ຍັງຄູນຕົວລຸ່ມອີກເນາະ. ເອົາຕົວນີ້ຄູນຕົວນີ້, ເອົາຕົວນີ້ມາຄູນຕົວນີ້ເນາະ, ໄດ້ R ສອງ R ສາມ R ສີ່ ບວກກັບ ບາດນີ້ຫຼັງຈາກນີ້ໄດ້ຕົວທີໜຶ່ງນີ້ລະ ຄູນໃສ່ຕົວທີສອງ ບາດນີ້ຄູນນີ້ເປັນ R ໜຶ່ງ ຄູນຕົວນີ້ເຂົ້າໄປເປັນ R ສາມ ຄູນຕົວນີ້ເຂົ້າໄປເປັນ R ສີ່ເນາະ. ສ່ວນໃຫ້ R ໜຶ່ງ R ສອງ R ສາມ R ສີ່ ບວກ ຄູນໃສ່ຕົວນີ້ບາດນີ້ ເຮົາເອົາຕົວນີ້ມາຄູນໃສ່ ຕົວນີ້ມາຄູນໃສ່ ຕົວນີ້ມາຄູນໃສ່ເທິງນີ້ເນາະ. ກັບ R1 ໂຕນີ້ຄູນເຂົ້າໄປເປັນ R2 ໂຕນີ້ຄູນເຂົ້າໄປເປັນ R4 R4 ບາດນີ້ສ່ວນຄືເກົ່າເນາະ ສ່ວນ R1 R2 R3 R4 ບວກ ບາດນີ້ ໂຕສຸດທ້າຍບາດນີ້ R1 ມາຄູນເປັນ R1 ເນາະ R2 ນີ້ມາຄູນເປັນ R2 R3 ເນາະ ຄູນ R1 R2 R3R4. ບາດນີ້ພູດຄືກັນ ແລ້ວເຮົາເອົາພູດອັນດຽວກໍໄດ້ເນາະ. ແກ້ລົງມາ R1 ເຮັດແນວນີ້ກ່ອນເນາະ ໜຶ່ງສ່ວນ R1 ສອງ ສາມ ສີ່ ເທົ່າກັບ R1 R2 ບໍ່ແມ່ນ R2 R3 ເອົາຕົວນີ້ລົງມາເນາະ R4 ບວກ R1 R3 R4 ບວກ R1 R2 R4 ບວກ R1 R2 R3. ທັງໝົດນີ້ສ່ວນໃຫ້ເອົາພູດຕົວດຽວກໍໄດ້ເນາະ R2 R3 R4 ເນາະ. ບາດນີ້ເຮົາຖອນ ບາດນີ້ເຮົາຖອນ R1 R ລວມ ຖອນ R ລວມນີ້ເທົ່າກັບ ຕົວນີ້ຄູນຕົວນີ້ ແລ້ວກະຫານຕົວນີ້ເນາະ ຖອນ R1 ສອງ ສາມ ສີ່ R ລວມນີ້ເທົ່າກັບ R1 R2 R3 R4 ຕົວນີ້ເນາະ ຄູນກັບຕົວນີ້ ຈຳນວນໃດຄູນໜຶ່ງ ອອກຈຳນວນນັ້ນ ເຮົາບໍ່ຂຽນເລກໜຶ່ງກໍໄດ້ນະ. ສະນັ້ນເຮົາເອົາມາຫານໃສ່ຕົວນີ້ນະ R2 R3 R4 ບວກ R1 R3 R4 ບວກ R1 R2 R4 ບວກ R1R2 R3 ເນາະ. ບາດນີ້ເຮົາໄດ້ແລ້ວ ເຮົາແທນຄ່າໃສ່ ແທນຄ່າໃສ່ ເຮົາຮູ້ຢູ່ເທິງນີ້ວ່າແຕ່ລະອັນແມ່ນເທົ່າກັບ 10 ໝົດເນາະ ເຮົາກໍເອົາມາໃສ່ເລີຍເນາະ ແທນຄ່າໃສ່ຈະໄດ້ 10 ຄູນ 10 ຄູນ 10 ແລ້ວກະຄູນ 10 ເນາະ ສ່ວນໃຫ້ 10 ຄູນ 10 ຄູນ 10 ບວກ 10 ຄູນ 10 ຄູນ 10 ເນາະ ບວກໃຫ້ໄດ້ຕົວນີ້ກັບຕົວນີ້ລະ ຕົວນີ້ ຕົວນີ້ເນາະ R1 ໂອ້ຍ 10 ຄູນ 10 ຄູນ 10 ເນາະ ອັດ 10 ຄູນ 10 ຄູນ 10 ເນາະ ຈະໄດ້ຢູ່ 10 ຄູນກັນ 10 ເທື່ອ ຈະໄດ້ຢູ່ 10000 ເນາະ. ຕົວນີ້ 10 ຄູນກັນສາມເທື່ອຈະໄດ້ 1000 1000 ບວກ 1000 ບວກ 1000 ບວກ 1000 ສີ່ແຖວ ສີ່ ແລ້ວກໍ 4000 ເນາະ. ບາດນີ້ເທົ່າກັບ 10000 ສ່ວນໃຫ້ 4000 ເທົ່າກັບ 2.5 ໂອມເນາະ. ເຮົາຄ່າຕົວນີ້ ຄ່າຕົວນີ້ເທົ່າກັບ 10ຫານສີ່ ຈະໄດ້ຢູ່ 2.5 ເນາະ. ເວລານີ້ເຮົາໄດ້ R ລວມ ໜຶ່ງ ສອງ ສາມ ສີ່ ເທົ່າກັບ 2.5 ໂອມ. ວິທີການແຕ້ມຮູບກະງ່າຍໆເນາະ ແຕ້ມໃສ່ໜ້ານີ້ ພໍໜ້ານີ້ໝົດ ແຕ້ມໃສ່ໜ້ານີ້ຕໍ່ເລີຍເນາະ. ການຕໍ່ສີຄວາມຕ້ານນີ້ລວມກະຕໍ່ແບບນີ້. R1 R2 R3 R4 ວິທີການຕໍ່ລຽນເມື່ອກີ້ນີ້ເນາະ. ບາດນີ້ຂໍ້ທີສອງ ບາດນີ້ເນາະ ຂໍ້ທີໜຶ່ງ ຂໍ້ທີສອງ ບາດນີ້ ຂໍ້ທີສອງນີ້ ເອົາR1 ກັບ R2 ມາຕໍ່ຂະໜານກັນ ແລ້ວກະ R3 R4 ກະມາຕໍ່ລຽນເນາະ ມາຕໍ່ລຽນກັບ R3 R4 ຄືເຮົາແຕ້ມຮູບກ່ອນເລີຍກະໄດ້ເນາະ. R1 R2 R3 R4 ເນາະ R4 ແບບນີ້ເນາະ. ບາດນີ້ເຮົານຳໃຊ້ສູດ ຂໍ້ສອງນີ້ ເພື່ອຊິເຮັດໃຫ້ໄດ້25 ໂອມນີ້ ເຮົາໃຊ້ວິທີຕໍ່ແບບນີ້ ແລະ ອັນທີໜຶ່ງ ເຮົາຊອກ R ລວມຂອງ ໜຶ່ງ ສອງ ໜຶ່ງ ສອງ ກ່ອນເນາະ. ໜຶ່ງສ່ວນ R12 ເທົ່າກັບ ໜຶ່ງສ່ວນ R1 ບວກກັບ ໜຶ່ງສ່ວນ R2 ຖອນ ບາດນີ້ ຖອນເລີຍເນາະ ຖອນ R12 ເທົ່າກັບ R1 ຄູນ R2 ສ່ວນໃຫ້ R1 ບວກ R2 ເທົ່າກັບ 10 ຄູນ 10 ສ່ວນໃຫ້ 10 ບວກ 10 ເທົ່າກັບ 100 ສ່ວນໃຫ້ 20 ເນາະ ເທົ່າກັບ 100 ສ່ວນໃຫ້ 20 ເຮົາ ຄ່າຕົວນີ້ເນາະ ໄດ້ກະ 10/2 ຈະໄດ້ຖອນມາ R12 ເທົ່າກັບ 5 ໂອມເນາະ. ບາດນີ້ລວມ R1 ລວມ R12 ແລະ ຍັງ R3 R4 ເນາະ ເຮົາເອົາວິທີ R1 ສອງ ສາມ ສີ່ ເທົ່າກັບ ໃນເມື່ອສອງຕົວນີ້ຕໍ່ລຽນກັບຕົວນີ້ ເຮົາກະໃຊ້ສູດຄວາມຕ້ານແບບຕໍ່ລຽນເນາະ ເທົ່າກັບ R12 ບວກກັບ R3 ບວກກັບ R4 ແທນຄ່າໃສ່ເນາະ R12 ນີ້ເຮົາໄດ້ຢູ່ 5 ໂອມ ສະນັ້ນ ຫ້າ ບວກ 10 R3 ນີ້ເທົ່າ 10 R4 ນີ້ເທົ່າ 10 ບວກ 10 ເທົ່າກັບ 25 ເທົ່າກັບ 25 ໂອມເນາະ ເທົ່າກັບ 25 ໂອມ. ໝົດເທົ່ານີ້ເນາະ ງ່າຍໆ ຂໍ້ທີຫ້ານີ້. ຖ້າຜູ້ໃດຢາກຮູ້ ຫຼືວ່າຢາກໃຫ້ແກ້ຂໍ້ໃດກະກົດຕິດຕາມເດ້ເນາະ ກົດຕິດຕາມ ກົດກະດິ່ງໃຫ້ ແລ້ວຂ້າພະເຈົ້າຊິແກ້ບົດຕໍ່ໆໄປ ຫຼືວ່າຂໍ້ຕໍ່ໆໄປ ຈຶ່ງຈະໄດ້ເຫັນນຳດຽວເນາະ.